ເຊີນເຮືອນກັນຊານເດີ ເຊີນຂຶ້ນມາເຮືອນກັນ ຂຶ້ນໄປ ດຽວຊິຂຶ້ນຫາບ່າວຈິດເພິ່ນຢູ່ເທິງພຸ້ນແຫຼະ. ມາຮອບຄ່ຳ ມາແວະຮອບຄ່ຳ. ໄດ້ຫຍັງກິນແລງມື້ນີ້? ມີແຕ່ກະປູ. ໂອ້ ພວກລາວຈັ່ງວ່າຊິໄປຫາກ້ານຂຽດແລ້ວຊັ້ນເນາະ. ໂດຍ ໄປທາງໃດເບິດລະ? ໃຜ? ກະປູ. ໂອ້ ກະປູ ພີ່ນ້ອງເນາະ ກະປູນາ. ຫາແນວໄປຂໍໄປແລກນຳເພິ່ນນີ້ແຫຼະ ເພິ່ນໃຫ້ເພິ່ນກິນ ບໍ່ໄດ້ໃຫ້ລູກ ໄປຮັບຈ້າງຮັບບ່າຍຫັ້ນແຫຼະເນາະ ດຳໄຮ່ດຳນາ. ບາງມື້ກໍໄປເກັບຂະຫຍະ ກໍບໍ່ໄດ້ຄ່ອຍກິນເຂົ້າດອກ. ໂດຍ ເຄີຍມີບໍ່ ອັນເອື້ອຍ ອັນ ຂໍອະນຸຍາດເນາະ ອັນ ພາລູກອົດເຂົ້າອົດນ້ຳ? ອ່ະ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາ ອ້າວ ກຳລັງວ່າຊິພາກັນກັບ ພີ່ນ້ອງເອີຍເນາະ ມາແຕ່ບ້ານ ອັນແມ່ເຖົ້າຄູນ ຫຼືວ່າແມ່ຕູ້ 97 ປີນັ້ນແຫຼະ ພີ່ນ້ອງເອີຍເນາະ ກໍເລີຍພາກັນເດີນທາງກັນກັບວ່າຊັ້ນ. ກ່ອນຊິພາກັນກັບ ກໍພາກັນມາແວະເອື້ອຍ ເອື້ອຍຫຍັງເກາະ ລືມຊື່ລາວແລ້ວ ເອື້ອຍອັນນ່າ ຜູ້ທີ່ວ່າເພິ່ນເກັບຂອງໃນຂະຫຍະຫັ້ນນະ ພີ່ນ້ອງເອີຍເນາະ ເກັບຂອງໃນຂະຫຍະມາໃຊ້ໃນຄອບຄົວ ກ່ອນກັບວ່າຊັ້ນ ແວະຢ້ຽມຢາມເບິ່ງກ່ອນຫັ້ນນະ ພີ່ນ້ອງເອີຍເນາະ. ຈັ່ງໃດກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ. ພົບພໍ້ກັບບ່າວຄຳເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ມືດແດ່ຊ່ວງຄ່ຳ. ເຈົ້າເນາະ ຢ່າເຈາະ ມັນຂາດຢູ່ຫັ້ນ. ກະສອບຊີມັງບໍ່? ອັນນັ້ນເດ້ ອັນກະສອບອັນດີໂລ ກະດາດດີໂລ. ຕະຫຼາດໄດ້ ບໍ່? ກະດາດແກ້ວເນາະ. ແກັດ ແກັດ. ມາແຕ່ເຮືອນແມ່ຕູ້ຄູນ ກໍເລີຍໄປເອົາຊຸດອາຊີບໃຫ້ເພິ່ນ ໄດ້ຢູ່ໄດ້ກິນໄປ. ຊຸດອາຊີບ ໃຫ້ລາວຢູ່ຢູ່ບໍ່ນະ? ຊຸດອາຊີບ. ຄືໄດ້ຍິນວ່າຈິດວ່າ ຄືວ່າຈັບໂຄມໄປກ້ານຂຽດແລ້ວ. ຍັງຢູ່ ຍັງຢູ່ ຈະໄດ້ ລາວຊິໄປໃໝ່ອີກ. ນີ້ຊິໄປຢູ່ບໍ່ເອື້ອຍ? ຍັງໄປກ້ານຂຽດຢູ່ບໍ່? ໄປໄດ້ເດ້. ຍັງຊິໄປຢູ່? ມັນເດິກແລ້ວກໍບໍ່ໄປ. ເດິກແລ້ວກໍບໍ່ໄປຕິ ຂຽດມັນກາຍຍາມອອກແລ້ວເນາະ. ສະບາຍດີເດີ. ສະບາຍດີ. ເຊີນເຮືອນກັນຊານເດີ ເຊີນຂຶ້ນມາເຮືອນກັນ. ຂຶ້ນໄປ ດຽວຊິຂຶ້ນຫາບ່າວຈິດເພິ່ນຢູ່ເທິງພຸ້ນແຫຼະ. ມາຮອບຄ່ຳ ມາແວະຮອບຄ່ຳ. ໄດ້ຫຍັງກິນແລງມື້ນີ້? ມີແຕ່ກະປູ. ໂອ້ ພວກລາວຈັ່ງວ່າຊິໄປຫາກ້ານຂຽດແລ້ວຊັ້ນເນາະ. ໂດຍ ໄປທາງໃດເບິດລະ? ໃຜ? ກະປູ. ໂອ້ ກະປູ ພີ່ນ້ອງເນາະ ກະປູນາ. ບໍ່ໝານເນາະ ອັນກົບບໍ່ໄດ້ກົບເນາະ. ບໍ່ໄດ້ກົບຈັກໂຕ. ມີແຕ່ກົບຫຼັງແຂງ. ໄປຂຸດຫາກະມາ. ມີແຕ່ກົບຫຼັງແຂງ ໄອ້ຕ້ອຍ. ສະບາຍດີນາງ. ສະບາຍດີເພິ່ນແມ່. ມະລິຢູ່ບໍ່? ລູກກົກເຈົ້າບໍ່? ບໍ່ແມ່ນເນາະ. ລູກກົກຂ້ອຍຢູ່ພຸ້ນ. ເຮືອນຫຼັງນັ້ນ. ໄປທາງໃດເບິດລະຊະ? ຢູ່ຕາລາງ. ຊິລົງກໍລະກໍລົງລູກ ຊິຂຶ້ນມາຊໍເພິ່ນ. ດື້ເລີຍ. ມາຮອບຄ່ຳ ເປັນຈັ່ງໃດຊະ ມື້ນີ້ໄປທາງໃດມື້ນີ້? ມື້ນີ້ໄປຫາໜໍ່ໄມ້ ແລ້ວກະໄປຂຸດກະປູ ຫາກະມາ. ໂອ້ ໄປຫາໜໍ່ໄມ້. ປາດໂທ້ ເປົ້າໝາຍລາວຄືໄປກ້ານຂຽດອີກ ພີ່ນ້ອງເອີຍເນາະ. ຄ່ຳ ມາແຕ່ຫາໜໍ່ໄມ້ ແລ້ວກະລົງໄປຂຸດກະປູ. ຕອນເວັນກໍບໍ່ໄດ້ຢູ່ ບໍ່ໄດ້ຢຸດ ບໍ່ໄດ້ຢ່ອນເນາະ. ໄປຄູ່ມື້ ໄປຄູ່ມື້ນະ. ຄັນວ່າບໍ່ໄປກໍແຮງກະເຕັກແຫຼະບັດນີ້. ບໍ່ມີກິນແຫຼະ. ແຮງຊິບໍ່ມີກິນເນາະ. ຜູ້ດຽວ ສູ້ໄປນີ້ແຫຼະ ຊົມໂຕບໍ່ມີແຫຼະ. ທຸກຍາກກະເຮັດກິນຫາກິນແຫຼະ. ຢູ່ໄປ. ມາຫຍັງເທື່ອ ທາງໝໍແສນເພິ່ນເອົາຫຍັງມາໃຫ້ນີ້? ເອົາເຂົ້າກັບອັນເຄື່ອງຄົວກິນ. ເຂົ້າ ແລ້ວກໍເຄື່ອງຄົວແນວກິນ. ກໍຂໍຂອບມົກຂອບໃຈເພິ່ນແຫຼະ ເພິ່ນສົ່ງເພິ່ນຍື່ນ ດີໃຈນຳ. ມາຕ້ອນຮອບຄ່ຳ ບໍ່ເປັນຫຍັງ ມາຢ້ຽມມາຢາມເບິ່ງນີ້ແຫຼະເນາະ. ຊິເອົາກະປູນີ້ແຫຼະໃຫ້ເພິ່ນ. ເອົາໄວ້ກິນໂລດເຈົ້າ ເອົາໄວ້ກິນໂລດເຈົ້ານັ້ນ ເອົາໄວ້ກິນຫຼາຍມື້ ບໍ່ໄດ້ກິນມື້ນີ້ກໍປະໄວ້ກິນມື້ໃໝ່. ຂຶ້ນມາ ຂຶ້ນມາ. ອັນນີ້ນີ້ ບໍ່ເປັນຫຍັງດອກ ບໍ່ຫັກດອກ. ໂອ້ຍ ມາກິນເຂົ້າແລງນຳໄດ້ມື້ນີ້ໄດ໋. ມີຫຍັງກິນມື້ນີ້? ມາ ເອົາສາລີຂຶ້ນໄດ້ບໍ່? ສະບາຍດີເດີ ສະບາຍດີ ສະບາຍດີ. ໂອ້ ຫັ້ນແຫຼະ ຮະ ໄດ້ຢູ່ ໄດ້ຢູ່. ມີແຕ່ຫຍັງ? ຕັ້ງເອົາບໍ່? ວ້າຍ ມີກະປູນຳພ້ອມ. ຈັບນີ້ກ່ອນກໍໄດ້. ຈື່ໄດ້ຢູ່ບໍ່ນີ້? ຈື່ ຈື່ໄດ້ຢູ່. ຈື່ຢູ່. ຕັ້ງເອົາ ເອີ. ເອົາ ຊັ້ນພີ່ນ້ອງເອີຍເນາະ ເປັນຄັ້ງແລກ ເອົາ ມື້ນີ້ຊິເປີດໂອກາດໃຫ້ທັງບ່າວສາລີກັບບ່າວຄຳ ມື້ນີ້ ເອົາ ຢາກຮູ້ກ່ຽວຫຍັງກັບເພິ່ນຖາມເພິ່ນໄດ້. ບ່າວຄຳຄັ້ງແລກບໍ່ ຮູ້ຈັກກະ? ໂອ້ຍ ຂ້ອຍມາສອງເທື່ອແລ້ວເດ້. ແມ່ນບໍ່? ສອງເທື່ອເນາະ ບ່າວຄຳເນາະ. ສອງເທື່ອແລ້ວ. ສອງເທື່ອນີ້ຄືກັນ ມີແຕ່ຂ້ອຍນີ້ຊັ້ນເນາະ. ມີແຕ່ບ່າວສາລີ ເທື່ອແລກນີ້ ເປັນແນວໃດເອີຍ ເປັນຈຸດເລີ່ມຕົ້ນ ຄືໄດ້ໄປຫາເກັບຂະຫຍົກຂະຫຍັກຂາຍ ເກັບຂວດຂາຍ ເປັນມາຈັ່ງໃດເນາະ? ມັນບໍ່ມີກິນນີ້ແຫຼະຈັ່ງໄປ. ໂອ້. ທຸກຍາກປາກໝອງ ເຂົ້າຊິກິນກໍບໍ່ມີ. ຄັນວ່າບໍ່ໄປເພິ່ນແຮງກະເຕັກກະຕຳເຂົາຕິ. ຈັກປີແລ້ວເອື້ອຍ? 2 ປີແລ້ວເດ້. 2 ປີ. ຄືເຮົາໄປຂາຍນີ້ໄດ້ຫຼາຍປານໃດ? ຄັນວ່າ ມື້ໜຶ່ງ ຂອງເບຍໂລໜຶ່ງກະ 20 ພັນ. 20 ພັນ. ໄດ້ຢູ່ບໍ່ລະໂລໜຶ່ງ? ກະບາງມື້ກໍໄດ້ ບາງມື້ກໍບໍ່ໄດ້. ອໍ. ແຕ່ວ່າເກັບມາໂຮມກັນໄວ້ຫຼາຍໆ. ໂດຍ. ຈັ່ງຊິໄດ້. ເກັບເອົາມາທ້ອນກັນໄວ້ກ່ອນ. ມາທ້ອນແຕ່ລະມື້ ແຕ່ລະມື້ເນາະ. ໂດຍ. ຫຼາຍຈັ່ງໄປຂາຍທີດຽວ. ໂດຍ. ໂອ້. ມື້ນີ້ເດ້ ໄປ ມື້ນີ້ບໍ່ໄດ້ໄປ ໄປຂຸດກະປູ. ມື້ນີ້ຂຸດກະປູ. ໄປຂຸດມາກະບໍ່ຂາຍ ຂາຍແລກເຂົ້າ. ເອົາໄວ້ແລກ ເອົາໄວ້ແລກເຂົ້າ. ໂດຍ. ເອົາໄວ້ແລກເຂົ້າ. ໂດຍ. ເຂົາເຈົ້າເອົາເຂົ້າໃຫ້ກໍເອົາເນາະ ແລກເຂົ້າແລກນ້ຳ. ປູແລກເຂົ້າ ພີ່ນ້ອງເອີຍ. ເອົາ ອັນນີ້ກໍມີຖົງຍັງຊີບເນາະ. ໂດຍ. ພໍດີວ່າທາງບ່າວແສນ ເພິ່ນໃຫ້ມາ ໃຫ້ມາເປັນເຂົ້ານຳພ້ອມແດ່. ໂດຍ. ເນາະ. ໂດຍ. ເປັນເຂົ້າເປັນ ໂອ້ ຖືວ່າໄດ້ ອັນນ່າ ຫຼາຍມື້ເຕີບໄດ໋ເນາະ. ແມ່ນຫັ້ນນະ. ຄືຊິໄດ້ທົດເວລາເນາະ. ໂດຍ. ຄືຊິໄດ້ແບບວ່າຢື້ເວລາຊະວ່າໄດ້ກັນເນາະ. ແມ່ນ. ໄດ້ຈັກມື້ຊະເອີຍ ຊ່ຳນີ້? ໄດ້ສາມສີ່ມື້ພຸ້ນແຫຼະ. ປະມານສາມມື້ ປະມານສາມມື້ໄປ. ຄືທາງເອື້ອຍນີ້ມີລູກຫ້າຄົນບໍ່? ໂດຍ. ກັບຜູ້ອ້າຍຜູ້ລຸ່ມນັ້ນແມ່ນຜົວບໍ່? ຜົວລາວແລ້ວ. ອໍ ຜົວບໍ່? ອໍ ເອື້ອຍຊື່ຫຍັງເກາະ? ຊື່ມອນ. ຊື່ມອນ. ມອນ. ເອື້ອຍມອນ. ຊື່ມອນ ມອນ. ມອນຜົວ. ໂດຍ. ເຈົ້ານະຊື່ ກວາດ. ກວາດ. ເອື້ອຍກວາດ. ເອື້ອຍກວາດ. ແມ່ນ. ອາຍຸຈັກປີແລ້ວເອື້ອຍ? 30. 30 ປີ. ທາງອ້າຍເພິ່ນເດ້ຊະ? 35. 35. ໄລ່ເລ່ຍກັນເນາະ. ໂດຍ ໂດຍ ພີ່ນ້ອງເອີຍ. ຄືຊິແຫຼະ ນີ້ແມ່ນເບິດແລ້ວນີ້ ເຄື່ອງຂອງມາຈາກຂະຍຸງຂະຍະເບິດໄດ໋. ມື້ນັ້ນເຫັນທາງອັນຫຍັງເກາະ ບໍ່ຈິດບໍ່ ເຫັນໃນຄລິບເຈົ້າ ອັນຫຍັງເກາະ ອັນຫຍັງເນື້ອປູກໍເປັນເກັບອັນຂະຍະບໍ່ເອື້ອຍ ຂໍອະນຸຍາດນຳເນາະ ແມ່ນບໍ່? ໂດຍ. ທີ່ນອນເພິ່ນນະ. ທີ່ນອນ. ເກັບມານຳຂະຍະ. ເສື້ອຜ້າຄືວ່າເອົາເກັບມານຳກັນບໍ່? ເສື້ອຜ້າໜ້າແພແມ່ນເບິດ. ທັງເສື້ອຜ້າແມ່ນ. ຖົງໄຖ ໃຫ້ນຳແດ່. ເພິ່ນໃຫ້ນຳ. ເຄື່ອງຂອງນຳເຮືອນນຳຊານລາວນະ. ແມ່ນ. ໃຫ້ນຳພ້ອມເນາະ ຫາເກັບນຳແດ່. ເກັບນຳ. ແລະກະອີກວ່າປະມານຈັກມື້ຊິໄດ້ໄປເຮັດ ຫາເກັບອີກ? ສາມສີ່ມື້ແລ້ວ. ສາມສີ່ມື້. ຍາກວຽກງານ. ອໍ ໄປຊ່ອຍວຽກ. ອໍ ຊ່ອຍວຽກກະ ເພິ່ນເອົາເຂົ້າໃຫ້ ເອົາເຂົ້າຂອງກິນໃຫ້. ຊ່ອຍວຽກກ່ອນເພິ່ນນີ້ເນາະ. ຊ່ວງນີ້ວຽກງານເນາະ. ມີເງິນໄປຊ່ອຍເພິ່ນແລ້ວ ຊ່ອຍເຫື່ອຊ່ອຍແຮງ ຊ່ອຍນ້ຳຈິດນ້ຳໃຈ. ເພິ່ນຫາແລ້ວກໍໄປ. ຊ່ອຍເຫື່ອຊ່ອຍແຮງນີ້ເຮົາກໍບໍ່ມີເງິນເດ້ເນາະ. ບໍ່ມີ. ເຫື່ອແຮງນີ້ແຫຼະ. ແຕ່ວ່າເພິ່ນໃຫ້ຈັ່ງເອົາເນາະ. ໂດຍ. ເພິ່ນບໍ່ໃຫ້ບໍ່ເອົາ. ແມ່ນ ຈັ່ງຊີ້ແບບຕໍ່ໄປເອີຍເນາະ. ໂດຍ. ບໍ່ບອກດອກເນາະ. ລາວຕັກເອົາໂລດວ່າຊັ້ນນະ. ມືແຫຼມບໍ່? ມືແຫຼມ ມືແຫຼມ. ມີແຕ່ອັນນັ້ນຊະ ພີ່ນ້ອງເອີຍເນາະ. ມີເພິ່ນໃຫ້ຈັ່ງເອົາ ເພິ່ນບໍ່ໃຫ້ລະຢ່າ. ໂດຍ. ໂດຍ ໂດຍ. ໂດຍ ພີ່ນ້ອງເອີຍ. ມີໜ້າຕາ ພີ່ນ້ອງເອີຍເນາະ ເບິ່ງຊ່ອງຮູບກ່ອນແປັບໜຶ່ງ. ຄືທາງເພິ່ນມີງານເນາະ ພີ່ນ້ອງ. ບໍ່ ເພິ່ນມີງານ ແລ້ວກະງານຫຍັງເກາະເພິ່ນ? ເຂົາເປີດຊື່ໆ ງານແບບງານດອງງານບຸນເດ້ ໄປຊ່ອຍວຽກເພິ່ນ. ເພິ່ນໃຫ້ເຂົ້າມາກໍພໍໄດ້ກິນ. ໂດຍ ໂດຍ. ເມື່ອວານນີ້ກໍໄປມາແລ້ວ. ໂອ້. ເພິ່ນກໍໃຫ້ເຂົ້າ ຊານລະເຕີບ ກະຖ້ວຍໂລໜຶ່ງ ເພິ່ນໃຫ້ປະມານ 10 ໃບນີ້ແຫຼະ. ໂດຍ ໂດຍ. ແລ້ວເພິ່ນໃຫ້ສິ້ນພື້ນໜຶ່ງເມື່ອວານນີ້. ອໍ ເພິ່ນໃຫ້ສິ້ນພື້ນໜຶ່ງ. ໂດຍ. ພໍໄດ້ແກ້ເນາະ. ໂດຍ. ເຮັດວຽກນຳບ້ານນຳເມືອງຊີ້ລະ. ເຮັດອີ່ຫຍັງກໍຕາມແຕ່ເນາະ ບໍ່ສູ້ຄວາມດຸໝັ່ນເນາະ ວ່າຈິດ. ຖ້າວ່າເຮົາດຸໝັ່ນນີ້ ໂອ້ໂຫ ອົດຕາຍແລ້ວ ພີ່ນ້ອງເອີຍເນາະ. ໄປບໍ່ໄດ້ຢູ່ຈັກມື້. ໂດຍ. ຄັນບໍ່ຄ່ຳແລ້ວບໍ່ເຫັນເຮືອນ. ນີ້ກໍວ່າຊິໄປກ້ານຂຽດແຫຼະ. ຊິໄປກ້ານຂຽດ. ຄ່ຳກໍບໍ່ໄດ້ຢຸດເລີຍນະ. ກ້ານມາກິນບໍ່ ຄືກ້ານມາຂາຍ? ກ້ານມາຂາຍເຂົ້າກໍເອົາ. ອໍ ໄປແຕ່ເກົ່ານີ້ໄລ່ບໍ່ເອື້ອຍ? ໄດ້ຢູ່ກໍບໍ່ຫຼາຍ. ອໍ ບໍ່ໄດ້ແກ້. ໄປນີ້ໄປຈັກຄົນ ກໍໄປນຳກັນເບິດເລີຍບໍ່? ໄປກັບລູກສອງຄົນ ຜູ້ລົງມາເຢັນ. ຍິງນະ ກໍຍັງຜູ້ນ້ອຍກໍຢູ່ນຳພໍ່ເນາະ. ຢູ່ນຳພໍ່ ຜູ້ນ້ອຍກໍຢູ່ນຳພໍ່ ໄປນຳ ໄປນຳແຕ່ຜູ້ໃຫຍ່ນະເນາະ. ໂດຍ. ໃນເລື່ອງທາງຄອບຄົວລາວນີ້ກໍຖືວ່າຢາກ ອັນນ່າ ລຳບາກຢູ່ໄດ໋. ໂດຍ ເນາະ ຖືວ່າ ອົດເອົາແຫຼະເນາະ ສູ້ໄປກ່ອນ. ໂດຍ. ລຳບາກເວລາເຮົາເຈັບເຮົາເປັນແລ້ວມັນບໍ່ມີລົດໄປ ມີລົດໄປເນາະ. ຄົນໄທກໍເພ ເປັນຄ່ຳຄືນກໍຈັກຊິໄປຫາລົດໃສ. ເວລາຍາມເປັນ ຍາມເຈັບເປັນເນາະ ເປັນພຸ້ນມານີ້ມັນຊິລຳບາກແດ່ ເພາະວ່າເຮົາບໍ່ມີລົດມີລາງເນາະ. ຫຼັກແມ່ນລົດລາງບໍ່ມີ ພີ່ນ້ອງເອີຍ. ຖືວ່າມັນກໍ ໂອ້ຍ ພີ່ນ້ອງເອີຍເນາະ. ເປັນຈັ່ງໃດຕອນນີ້ ຮູ້ສຶກຈັ່ງໃດ? ຮູ້ສຶກວ່າຕ່ຳ ຕ່ຳບໍ່? ບໍ່ໄດ້ ແນມຫາຫຍັງບໍ່ໄດ້ບໍ່? ລຳບາກ. ເອົາທີ່ນີ້ມາ ໂອ້ ແຮງເນາະ. ໂດຍ. ນີ້ແຫຼະທີ່ສາເຫດ ກິນຍັງບໍ່ມີແລ້ວ. ບັດນີ້ບັດພະຍາດໂລຄາເຮົາບັດເປັນບັດນີ້ເນາະ ບັດນີ້ການໄປການມາເຮົາບັດຍາກບັດນີ້ເນາະ. ລຳບາກເນາະ. ມີລົດມີລາງພາໄປ. ໂດຍ ມັນກໍເລີຍ ພໍໄດ້ແຕ່ລົດຖີບນະ ຈັກຊິເອົາລູກໄປຈັ່ງໃດ ຍາມເຈັບຍາມເປັນກາງຄ່ຳກາງຄືນ. ບັດນີ້ຊິໄປທາງພີ້ພະວົງທາງຫຼັງອີກເນາະ ຊັກໜ້າພະວົງຫຼັງ ພີ່ນ້ອງເນາະ ໄປພຸ້ນກໍເປັນຫ່ວງພີ້ ຊິພາຜູ້ນີ້ໄປບັດເປັນຫ່ວງຜູ້ນັ້ນອີກ ພີ່ນ້ອງເອີຍເນາະ ຈັກຊິ ຄັນມີລົດໄຖເຮົາຮຸບກັນໄປໝົດ. ເນາະ. ອັນນີ້ກໍໄປນຳກັນ. ໂດຍ ພີ່ນ້ອງເອີຍ. ໄກບໍ່ໂຮງໝໍ? ບ້ານໜອງນ້ຳຈັນ. ບ້ານໜອງນ້ຳຈັນ. ໂດຍ. ເປັນໂຮງໝໍປະຈຳບ້ານ. ໂດຍ. ເປັນສຸກສາລາບໍ່? ໂຮງໝໍນ້ອຍບ້ານເຮົາເອີ້ນເນາະ. ໂຮງໝໍນ້ອຍບໍ່? ແມ່ນ ສຸກສາລາກໍແມ່ນ. ເນາະ ອົດເອົາແຫຼະເນາະ ເຮັດຈັ່ງໃດ. ເພງນີ້ເດ້ພີ່ນ້ອງ. ຄືວ່າແຫຼະ ເປັນຄອບຄົວເນາະ ທີ່ສູ້ຢູ່ພີ່ນ້ອງເນາະ. ແມ່ນ. ແຕ່ວ່າໜັກທີ່ສຸດນີ້ຄືທາງລາວເດ້. ວຽກເນາະ. ວຽກບໍ່? ໃນເລື່ອງວຽກເດີພີ່ນ້ອງເດີເນາະ. ຫາເງິນຫາຄຳເຕັ້ນແລ່ນຫຍັງນີ້ແຫຼະ. ແລະຈັ່ງວ່າ ຄິດຈັ່ງໃດຈັ່ງວ່າຊ່ວງຖາມລາວ. ເວົ້າງ່າຍກໍສ່ຳເສົາຫຼັກນະເນາະ. ແມ່ນ. ເພາະວ່າຄືທາງອ້າຍລາວນີ້ກໍເຮັດວຽກໜັກບໍ່ໄດ້ເດ້. ເຮັດວຽກໜັກບໍ່ໄດ້ ພໍໄດ້ແຕ່ແບ່ງເບົາພາລະເລັກນ້ອຍ. ແລ້ວກໍຊ່ອຍ ຄືທາງອ້າຍລາວກໍຢາກຊ່ອຍຢູ່ດອກພີ່ນ້ອງ ແຕ່ວ່າມັນເຈັບເນາະ. ຄືເຮົາກໍຮູ້ແຫຼະພີ່ນ້ອງເອີຍ. ໄດ້ບັດຊິບໍ່ມີເງິນປົວກັນອີກ. ໂດຍ. ເງິນຊື້ເຂົ້າກິນຍັງບໍ່ມີ. ໃນເລື່ອງການເກັບຂະຫຍະນີ້ກໍເຄີຍຖາມເພິ່ນຢູ່ເນາະ ວ່າອາຍບໍ່ຊັ້ນນະ. ບໍ່ອາຍບໍ່? ໂດຍ ບໍ່ເຄີຍອາຍ. ບໍ່ເຄີຍອາຍ. ເກັບມາຈັກປີແລ້ວເອື້ອຍ? 2 ປີແລ້ວ. 2 ປີແລ້ວ. 2 ປີ. ແຕ່ກ່ອນຕະກີ້ນະເຮັດວຽກຫຍັງກ່ອນຕະກີ້ນະ? ເຮັດນານີ້ ຫາຢູ່ຫາກິນໄປນະ. ອໍ ມັນບໍ່ມີແຮງໄປເກັບຂະຫຍະ. ວັນນີ້ ຂະຫຍະກໍອຶດໆຫິວໆ. ຄືໄຮ່ນາຕາກ້າໄດ້ຊະເອື້ອຍ ບໍ່ໄດ້ເຮັດບໍ່ບັດນີ້? ເຮັດຄືກັນ ແຕ່ບໍ່ມີຝຸ່ນມີປຸຍໃສ່. ອໍ ກໍຢູ່ເຈັບຢູ່ໂຊ ແລ້ວກໍເຮັດຫຍັງກໍບໍ່ໄດ້ ໄດ້ແຕ່ເຂົ້າ ບໍ່ມີຄົນ ຄືປີຊິມານີ້ຊິໄດ້ເຮັດຢູ່ບໍ່ນີ້? ບໍ່ໄດ້ເຮັດໄດ້ ບໍ່ມີລົດ. ລົດໄຖມັນຕາຍເດ້. ໂດຍ. ບໍ່ມີຈັກ. ຄືຈັ່ງເຮົາເຂົ້າໄປກິນນີ້ເນາະ. ໄປຊີ້ແຫຼະ ຫາແນວໄປຂໍໄປແລກນຳເພິ່ນນີ້ແຫຼະ ເພິ່ນໃຫ້ເພິ່ນກໍກິນ ບໍ່ໄດ້ໃຫ້ລູກ. ໄປຮັບຈ້າງຮັບບ່າຍຫັ້ນແຫຼະເນາະ ດຳໄຮ່ດຳນາ. ບາງມື້ກໍໄປເກັບຂະຫຍະ ກໍບໍ່ໄດ້ຄ່ອຍກິນເຂົ້າດອກ. ໂດຍ ເຄີຍມີບໍ່ ອັນເອື້ອຍ ອັນຂໍອະນຸຍາດເນາະ ອັນພາລູກອົດເຂົ້າອົດນ້ຳ ເຄີຍມີຢູ່ບໍ່? ຖາມວ່າ ແມ່ເຮົາຫິວເຂົ້າ. ເຄີຍມີ ແຕ່ວ່າລູກບໍ່ເຄີຍອົດ ມີແຕ່ແມ່ອົດ. ສ່ວນຫຼາຍນີ້ເຮົາອົດ ໂດຍ ອົດແທນລູກເນາະ. ເຄີຍຕົວະຢູ່ບໍ່? ເຄີຍຕົວະລູກວ່າເຮົາກິນແລ້ວ ເຄີຍຕົວະຢູ່ບໍ່? ບໍ່ເຄີຍຕົວະ. ອໍ ປ່ອຍໃຫ້ລູກກິນໂລດ. ໃຫ້ລູກກິນອີ່ມກ່ອນ. ລູກອີ່ມ ລູກຢູ່ໄດ້ ແມ່ກໍດີໃຈ. ນີ້ແຫຼະຫົວອົກຄົນທີ່ເປັນແມ່ນະພີ່ນ້ອງເນາະ. ພໍແຕ່ລູກອີ່ມ. ເນາະ ມ່ວນແທ້ເພງນີ້ເນາະ. ຄືຊ່ວງແລກໆ ບໍ່ຈິດກໍຖາມຢູ່ວ່າ ຮູ້ສຶກແນວໃດວ່າຊັ້ນ. ໂດຍ. ເປັນຫຍັງມື້ທຳອິດວ່າຊັ້ນ. ໂດຍ. ຄືຕັດສິນໃຈໄປເກັບວ່າຊັ້ນນະ. ໄປເລືອກເກັບຂະຫຍະມາຂາຍເນາະ. ແມ່ນ. ມີຢູ່ມີກິນແລ້ວຈັ່ງໄປ. ນອນຄຶດບໍ່? ຕ້ອງນອນຄຶດຂ້າງໃນບໍ່ ພາຍໃນມື້ນັ້ນ ຫຼືວ່າຈັ່ງໃດ? ຄິດແຫຼະ ຈະເຮັດຈັ່ງໃດຊິເອົາຕົວລອດ. ມີຄົນເຄີຍຖືກດູຖູກບໍ່ເອື້ອຍ ມີບໍ່? ຂໍອະນຸຍາດເນາະ. ມີກໍຢ່າເພິ່ນແຫຼະ ເພິ່ນຈະເວົ້າໃຫ້ເພິ່ນເວົ້າໄປ. ກໍມີເນາະ. ກໍມີຢູ່ດອກເນາະ. ລູກຢຽບຢາມມີ. ແຕ່ເຮົາກໍບໍ່ຖືສາເພິ່ນດອກເນາະ. ໂດຍ. ໂດຍ ດີແລ້ວ. ເປັນໃຈເອົານະ. ກໍຕັ້ງອົກຕັ້ງໃຈຫາເງິນຫາຄຳແດ່ເນາະ. ເຮົາກໍບໍ່ມີເຮັດໄດ້ຊະພີ່ນ້ອງເອີຍ. ເຈົ້າ ພີ່ນ້ອງເອີຍເນາະ. ມື້ນີ້ນະຊິໄປຫາກ້ານຂຽດ ໄດ້ມາແລ້ວຊິໄປຂາຍ. ໂດຍ ເຮົາກໍເອົາ. ຢູ່ໃສ? ຢູ່ຕາມຫ້ວຍຕາມໄຮ່ນາ? ຕາມໄຮ່ນາແຖວເຈົ້າມາ. ຂຽດນີ້ແມ່ນຂຽດນ້ອຍບໍ່? ຂຽດນ້ອຍ ຂຽດນາ. ເປັນຂຽດນ້ອຍ ຂຽດນາ ຂຽດຕະມູ ນຳຫ້ວຍນຳຫຍັງ. ບໍ່ໄປແລ້ວ ບໍ່ຫານໄປ. ອໍ ແຕ່ມັນເປັນຕາຢ້ານເນາະ. ອໍ. ລູກຫຼານໄປບໍ່? ໂດຍ ພາໄປຜູ້ດຽວກັບລູກສອງຄົນ. ໂດຍ. ໄປແຕ່ແຖວທົ່ງນາ ອັນໃດສ່ຳໃດກໍກິນ. ໂດຍ. ຢູ່ໄປນີ້ແຫຼະ. ອັນນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ຄວາມຈົນນີ້ມັນບໍ່ເຂົ້າໃຜອອກໃຜ. ແມ່ນ. ຢ້ານທີ່ສຸດຄືຄວາມຈົນນັ້ນແຫຼະ. ໄປເບິດມື້ ບໍ່ໄດ້ຢູ່ບໍ່ໄດ້ເຊົາ ໄປແທບທຸກມື້. ເອົາ ໂດຍ. ເຈົ້າລົມກັນເດີ ເພງພີ່ນ້ອງເອີຍເນາະ. ໂດຍ ໂດຍ. ກ່ອນຊິລົງໄປກ່ອນ. ເນາະ ມີໂອກາດດຽວທາງ ຈະວ່າມື້ໜ້າມື້ໃນພຸ້ນແຫຼະພີ່ນ້ອງເນາະ ຊິໄດ້ເຂົ້າມາຫາລາວ ໃສ່ຜ້າກະຈາກ ຍາມຝົນນີ້ກໍຢາກລຳບາກແດ່ຫັ້ນແຫຼະ ມັນຝົນຟ້າຫັ້ນນະພີ່ນ້ອງເນາະ ເປືອງຝຸ່ນເປືອງຂີ້ແດ່. ເຫຼືອແຕ່ໂຄງວ່າຊັ້ນ. ເອົ້າ ພີ່ນ້ອງເອີຍເນາະ ຄລິບນີ້ກໍຊິຈົບກ່ອນ ບໍ່ຄຳກໍໄດ້ ມີສຽງເພງ ຖ່າຍຄລິບກໍບໍ່ສະດວກປານໃດ. ຄລິບໜ້າຄລິບໃນພໍ້ກັນໃໝ່ເນາະ ພີ່ນ້ອງເນາະ.